ເກັບຜັກພີ່ນ້ອງ ເກັບຜັກ. ອາກາດເດ້ ຄັກ. ຂົ້ວແລ້ວ ມື້ແລງໄດ້ຂົ້ວແລ້ວ. ໂອ້ ຍອດ ມີແຕ່ຍອດງາມໆເລີຍ. ບໍ່ມີຄລິບເລີຍ ຊິເອົາເມືອແຫຼະ ເອົາເມືອຈັ່ງໃດ. ໄດ້ຍອດງາມໆ ຄັກໆ ໂລດນີ້ ນ້ອງເອີຍ. ຖ້າວິທີເມືອອອກໄປທາງນັ້ນພຸ້ນເອົາ. ຢູ່ປ່າອື່ນກໍບໍ່ມີ ແລ້ວມີແຕ່ແຖວນີ້ພີ່ນ້ອງເອີຍ. ຄັນມີຢູ່ປ່າໃຫຍ່ຄັກໆ. ເອົາ ເກັບຜັກ ເກັບຜັກພີ່ນ້ອງ ເລາະເກັບຜັກບາດນີ້. ບໍ່ແມ່ນ ໂອ້ ມັນບໍ່ຕອດດອກແຕນຫັ້ນນະ. ໂອ້ ມາແລ້ວ ເກັບ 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 ເອົາຍາວໆ ຜັກກາດພີ່ນ້ອງ ເກັບຜັກກາດ. ແກ່ສ່ຳນີ້ແຫຼະ ຫຼາຍຄົນໄວບຶດດຽວ. ຄັກນີ້ ປ້າ ເດັດປວດໆ ປວດໆ. ໂອ້ ຄັກໆ. ເອົາ ນີ້ແຫຼະຄົນລາວພີ່ນ້ອງເອີຍ ກິນແບບລາວໆ ເກັບຜັກປ່າໃນຣັດເຊຍ. ເພິ່ນເອີ້ນວ່າຜັກກາດວ່າຊັ້ນນີ້. ປ້າ ເປັນສວນເລີຍລະບໍ່ ຂ້າງໜ້າຫັ້ນ. ປ້າ ແຖວນີ້ມີຮອດກອງເຟືອງ. ເອົາ ນີ້ແຫຼະພີ່ນ້ອງ ມັນລັກສະນະມັນກໍຈະເປັນແບບນີ້ ຕົ້ນອັນນີ້ນະ. ນີ້ ແຊບເດ້ພີ່ນ້ອງ ຄັກເດ້ ເຮົາກິນຫຼາຍເທື່ອລະພີ່ນ້ອງເອີຍ ລອງກິນຫຼາຍເທື່ອລະ. ເພິ່ນເອີ້ນວ່າຜັກກາດພີ່ນ້ອງ ເພິ່ນເອີ້ນວ່າຜັກກາດ. ເຮົາໄປຂົ້ວກໍໄດ້ ຂົ້ວໃສ່ຊີ້ນໝູ ຫຼືເຮັດຊຸບ ຫຼືວ່າລວກກັບແຈ່ວກໍໄດ້ ຄັກ. ກິນແລ້ວເປັນຫວານໆເດ້ພີ່ນ້ອງ ຜັກອັນນີ້ມັນມີເນື້ອຫວານໆ ເປັນຕໍມັນ ເປັນຕໍຄັກ. ນີ້ບ່ອນນີ້ລະຊິເກີດເຟືອງ ເກີດເຫັດເດ້ນີ້. ປ້າ ດົວບັກໃຫຍ່. ຕົ້ນນີ້ກໍໄດ້ແມ່ນເດ້ນີ້. ໂຄດຍຸງ. ຕົ້ນມັນພີ່ນ້ອງ ດົວໆເລີຍເດ້ນີ້. ໂອ້ ຍຸງ. ປ້າ ແດດປານນີ້ຍັງມີຍຸງ. ນີ້ອອກດອກຂະເຫຼືອງລະ. ປ້າ ຜັກສ້ຽນຝຣັ່ງ ເປັນດົງເລີຍແຖວນີ້. ຄັນໃຜມັນແລ່ນຜ່ານີ້ລະແມ່ນ ໂອ້ຍ ເປັນຕຸ່ມໂລດເລີຍນີ້ນະ. ຜັກຫຍັງເກາະ ກິນຫຼາຍເທື່ອແລ້ວວະນີ້? ຫຼາຍເທື່ອແລ້ວ. ຄືວ່າເຮັດຍ່ອຍໆຢູ່. ຜັກກະຖິນຊະວະ? ບໍ່ຮູ້ເລີຍ. ໃສ່ເບິ່ງດູ. ອໍ ຜັກກະຖິນແມ່ນແທ້. ມັນກໍລົດຊາດຄືຜັກກະຖິນຫັ້ນແຫຼະ ແຕ່ບໍ່ຂົມ. ມັນໆ. ເກັບ ເກັບ ເອົາຫຼາຍໆແນວ ຈັ່ງແຊບ. ເອົາວ່າຊິ ພາສາຣັດເຊຍບໍ່? ແມ່ນນະ. ປ້າ ຕຶກຄັກເນາະ. ແຕ່ມັນໃຫ້ເກັບລຳບາກແດ່ ມັນຫິວຫົກ. ຍຸງອີກເນາະ. ແຕ່ວ່າເລື່ອງແຊບນີ້ ໂອ້ ຄັກໆ. ມີເຜັດດີບ້ານເຮົາໃສ່ນີ້ແຮງຄັກ ເຜັດ. ຂົ້ວໃສ່ໄຂ່ເດີ ຄັນວ່າມັນແຊບ. ແນ່ນອນແລ້ວ ມື້ແລງນີ້ນະ ຂົ້ວໃສ່ໄຂ່ແດ່ ຊຸບແດ່. ຂົ້ວແຕ່ມັນນີ້ກໍຄັກ. ປ້າ ໂຕນີ້ກໍແມ່ນຟຸມຜັກກາດແນມມາເມື່ອກີ້ນີ້ເຫັນ ພີ້ ຜັກກາດແທ້ພີ່ນ້ອງ ອັນນີ້ນະ ດົງຜັກກາດເລີຍ. ຜັກກາດນະ ຄັກໆ ພີ່ນ້ອງເອີຍ. ມັນຢູ່ບົກພຸ້ນນະ. ຖ້ວຍເອົາ ຖ້ວຍເອົາຫຼາຍໆໂລດ. ມື້ນີ້ໄດ້ມີໂອກາດໄດ້ມາ. ປ້າ ມັນຄັກເດ້ພີ່ນ້ອງ. ຊະວ່າມີແຕ່ແຖວນີ້ໄດ້ຜັກກໍໄດ້ກໍ. ເປັນປ່ານ້ອຍໆ. ມັນເສຍ ມັນຖາງປ່າປູກຜັກນະ. ສອງຄົນເກັບ ສາມຄົນນັ່ງຖ້າ. ເປັນກຳລັງໃຈເນາະ ເປັນກຳລັງໃຈ. ລະວັງງູເຫຼືອມເດ້ເຮີ້ຍ. ບໍ່ມີແຕນຕິ ປ່າໄມ້ບ້ານເພິ່ນນະ? ມີແຕນຕົວດຽວ. ເກັບຜັກ. ປ່າໄມ້ບ້ານເຂົາຕັດກົດໝາຍໄດ້ເນາະ. ເອົາ ພໍລະພີ່ນ້ອງເອີຍ ເກັບໜ້ອຍໜຶ່ງ ຫຼາຍຄົນເອົາບຶດດຽວກໍພໍ ເຈັດແປດຄົນພຸ້ນມາຊ່ອຍກັນເກັບ ຜູ້ໃດເຫັນກໍຢາກມາເກັບຊ່ອຍກັນ. ບັນຍາກາດແບບຕອນແລງ 6 ໂມງໄດ໋ນີ້ພີ່ນ້ອງ ອາກາດ 6 ໂມງ ຕາເວັນຍັງຢູ່ຟ້າພຸ້ນເດ້ ບ້ານເພິ່ນນະ. ຊີວິດຄົນລາວໃນຣັດເຊຍ ເກັບຜັກປ່າກິນແບບທຳມະຊາດ. ໃຊ້ຊີວິດຕ່າງແດນພີ່ນ້ອງເອີຍ ມີຫຍັງກິນໄດ້ກໍກິນໄປ ແລ້ວກໍແລ້ວ ກິນຫຍັງກໍແຊບຄືກັນ. ບ້ານເຮົາພໍ່ແມ່ພາກິນ ຫາກິນຕາມທຳມະຊາດ ລູກຊາວໄຮ່ຊາວນາ. ຊິພາໄປຍ່າງບ່ອນມີນ້ຳ ແຖວແຄມນ້ຳຫັ້ນ ເຮົາເກັບເອົາເບິດລະພີ່ນ້ອງເອີຍ. ມື້ນີ້ກໍມາເກັບເອົາຢູ່ເທິງບົກພີ້ ບ່ອນແຄມນ້ຳຫັ້ນ ວ້າ ຕົ້ນບັກໃຫຍ່ ບັນຍາກາດດີເດ້ແຄມນ້ຳຫັ້ນ. ເບິ່ງ ເຮົາຊິຖ່າຍໃຫ້ເບິ່ງເດີ ແຄມນ້ຳພີ່ນ້ອງ ຮອດລະ. ເປັນແຄມນ້ຳ ເປັນຂົວນີ້ພີ່ນ້ອງ. ມື້ນັ້ນກໍມາເກັບເອົາຈົນເບິດລະແຖວນີ້ນະ ມາເກັບກ້ຽງລະແຖວນີ້. ຊິນຳໄປນັ່ງຫຼິ້ນຢູ່ຂົວກ່ອນ ອາກາດດີຄັກ. ປ້າ ຄັນບ້ານເຮົາມາຊິດເບັດແລ້ວພີ່ນ້ອງເອີຍ ແຖວນີ້ນະ ຢາກຊິດເບັດສຸດໆເລີຍ ນັ່ງຊິດເບັດນະ. ອ້າວ ມີນົກເປັດອີກ ມາລ້ຽງຢູ່ນີ້. ຈະໄປບິນຢູ່ລາວເດີແນວນີ້ນະ. ນັ່ງນີ້ນະເດ້ ປ່ອນເບັດລົງນີ້ ປາດ ນັ່ງຫຼິ້ນຢູ່ນີ້. ມື້ນີ້ຕ້ອງໄດ້ປາໂລດແຫຼະ ຄັນແມ່ນເພິ່ນໃຫ້ຕຶກ ຄັນເພິ່ນບໍ່ຫ້າມບໍ່ຫຍັງ. ລົມພັດວິວໆໆຕະຫຼອດເວລາ. ເລາະເບິ່ງແຖວແຄມນີ້ດູ ຊິມີບໍ່? ໜ້າທີ່ຈະເກີດຕາມນີ້ແດ່ຜັກນະ. ເລາະໃສ່ເບັດລຽນນີ້ ໂຢ ຊ້ຳຊິກິນປາເດ້ເຮົາວ່ານີ້. ນີ້ມີຮອດຂັ້ນໄດລົງອີກ. ບ້ານເຮົາແມ່ນປູກຜັກເດ້ນີ້ນະ ແຄມແມ່ນ້ຳຊີ້. ຍັງມີຂັ້ນໄດລົງທ່າຢູ່. ຫົກເນາະແຖວນີ້. ໃສ່ເບັດນະ ຄັກນີ້ແນວນີ້ນະ. ເອົາໂລດແຫຼະປານະ. ໃຫ້ເຕະກົ້ນບໍ່ຖືກປານີ້ແນວນີ້ນະ. ໂອ້ຍ ຄິດຮອດບ້ານນີ້ເປັນແນວນີ້ນະ. ເອົາ ຮອດເຮືອນຮອດຊານພີ່ນ້ອງເອີຍ ມີແຕ່ກັນງາມໆ ລົວໆເລີຍ. ຜັກຊີລ້ອມ ຜັກກາດ ຫອມບົວປ່າ ຄົບ. ໂອ້ ສະອອນຜັກກາດນີ້ແຫຼະ ກັນບັກໃຫຍ່ ຄັກສີສຸກເອີຍ. ເອົາ ແຊບໆ ເຈົ້າຊິເມືອລາວແລ້ວບໍ່ໄດ້ກິນເດ້ນີ້ນະ. ຊຸບຜັກກາດພີ່ນ້ອງ ເກັບມາມື້ນີ້ເດີນີ້ນະ. ພໍດີເປັນດອກ ປາເນາະ ປານແບບອັນໝາກເຜັດໃສ່ຫຼາຍໆເນາະ. ບໍ່ເຮັດເດ້ ເຮັດເດ້ ໝາກເຜັດກໍມີ. ເອົາ ເອົາ ຄັນໆ ບີບໆ ຊີມດູ. ເຊັບບໍ່ ເປັນຈັ່ງໃດ ໃສ່ຫົງຢາງອີກເນາະ. ເອົາ ເດ້ ເອົາຕ້ອນໃສ່ໄດ້ໄໝ? ເອົາ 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 ຄັກໆ ພີ່ນ້ອງ. ເອົາ ຂອບໃຈທຸກຄົນຕິດຕາມຮັບຊົມ ເປັນກຳລັງໃຈໃຫ້. ເກັບມາແລ້ວກໍແຕ່ງກິນພ້ອມພີ່ນ້ອງ. ເອົາ ຜັກກາດປ່າ.